ຫວຽດກິນຫຍັງ ກິນຈຸດຈີນບໍ່? ແມ່ນ. ຢຸດຫຼາຍໄດ໋ຫວຽດເນາະ. ແມ່ນ. ຢຸດຫຼາຍ. ມັນກໍໜາວແບບນີ້ ເຢັນແບບນີ້ແຫຼະ ຄືລາວເຮົາຄືກັນ ຍາມປີໃໝ່ມັນກໍແດດ. ເອົ້າ ອັນກັບຫວັດກັບໄອນີ້ພີ່ນ້ອງເອີຍ ແສບຫູດັງໝົດເລີຍ. ໂອ້ຍເນາະ ຄືນານເຊົາແທ້ພີ່ນ້ອງເອີຍ. ເອົ້າເນາະ ເປັນຈັ່ງໃດ ຫຼັງຈາກທີ່ວ່າຊ່າງເພິ່ນມາເທພື້ນແລ້ວເປັນທີ່ຮຽບຮ້ອຍ ປ້າ ສວຍງາມອີ່ຫຼີບາດນີ້ພີ່ນ້ອງເອີຍເນາະ. ມີຮອດທາງຄອນກຣີດ ອັນວ່າໄປຫ້ອງນ້ຳພີ່ນ້ອງເອີຍ ເຮັດຄັກອີ່ຫຼີນີ້ເນາະ. ທາງເຮືອນຊານອາເຈືອງ ໂອ້ ດິນເຫຼືອບໍ່ນີ້ເນາະ ຄືໄດ້ຂົນມາຖິ້ມພີ້ພີ່ນ້ອງເອີຍເນາະ. ເອົາ ມາຢ້ຽມຢາມຖາມຂ່າວເນາະ ຫຼັງຈາກທີ່ວ່າເທພື້ນແລ້ວເນາະ ເປັນຈັ່ງໃດທາງອາເຈືອງເຮົາໄດ້ໄປສູ່ວຽກສູ່ງານຢູ່ບໍ່ເນາະ? ມາມື້ນັ້ນ ໂອ້ຍ ພີ່ນ້ອງເອີຍເນາະ ເມື່ອຍລາວວ່າ ຈົນລົ້ມລົງທັງຢືນພີ່ນ້ອງເອີຍເນາະ ເມື່ອຍແຮງ ຖືວ່າໜັກໜາຢູ່ເດ້ເນາະ ບໍ່ໄຫວແລ້ວພີ່ນ້ອງເອີຍເນາະ. ມາວັນນີ້ກໍຖືວ່າແປນເອີເຕີດເນາະ ແຕ່ວ່າແຮ່ນີ້ໜ້າຈະເຫຼືອພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັນຢູ່ເຮືອນອາເຈືອງມື້ນີ້ເນາະ ປໍ ເທພື້ນ ແຕ່ວ່າມັນກໍຄືເວົ້ານະ ທາງນັ້ນມັນສູງກວ່າເນາະ ຝົນຕົກມາກໍແບບນ້ຳແລ່ນຜ່ານເລີຍນະນີ້ເນາະ. ກໍບໍ່ເປັນຫຍັງເນາະ ດີກວ່າບໍ່ໄດ້ເທ ເພາະວ່າພື້ນທາງນີ້ມັນສູງກວ່າຢູ່ແລ້ວເນາະ ຖ້າວ່າຊິເທຂຶ້ນສູງນີ້ກໍປະໂຕ ຄັກຢູ່ພີ່ນ້ອງເນາະ ເພິ່ນເຮັດນີ້ ໂຕ ລຸ້ນແບບວ່າອັນນີ້ໄປເລີຍເນາະ ເອົາລົດແລ່ນໄປເລີຍນີ້ເນາະ. ໂອ້ ຄັກກະດີນີ້ພີ່ນ້ອງເອີຍ ໃນເຮືອນຂ້ອຍຍັງບໍ່ໄດ້ມີເດ້ແບບນີ້ເນາະ ເຮືອນເຈືອງມີເສີຍພີ່ນ້ອງເອີຍເນາະ. ໂອ້ ເນາະ ເປັນຈັ່ງໃດເຮີ້ຍ ຄືຕັດຜົມໃໝ່ອີກແລ້ວບໍ່? ຮະ ຕະຫຼາດ ບໍ່? ປ້າ ໃຜຕັດໃຫ້ນະນີ້ ຫຶ ຄືລາຍຕົວແທ້ ຫຶ ໂອ້ ເນາະ ເອີ ເອີຍ ເອົາ ກິນບໍ່ຂະໜົມ ເອົາ ເອົາ ຂະໜົມ ບໍ່ກິນຢາເນາະ ເປັນຫວັດເນາະ. ໂດຍ. ເອົາ ຂະໜົມ ຂະໜົມ ເອົາ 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 ເອີຍ ເນາະ ເອີ ເນາະ ສະບາຍດີ ສະບາຍດີເນາະ ເອີ ເນາະ. ທາງນັ້ນນັ່ງເຝົ້າຫຍັງ ຄືໝໍ້ ຄືບໍ່ໄດ້ຮ້ອນບໍ່ໄດ້ຫຍັງ ຮະ ເປັນຈັ່ງໃດ? ໂອ້ ເນາະ ທ້ອງໃຫຍ່ອອກ ໃຫຍ່ອອກເນາະ ເຈືອງເນາະ. ໂດຍ. ໃກ້ເດ້ນີ້ ນັບມື້ນັບວັນເດ້ເຈົ້າເນາະ ໃກ້ຊິໄດ້ອັນ ອຸ້ມລູກສອງອີກແລ້ວເຈົ້າເນາະ. ຊິບໍ່ໄດ້ອຸ້ມລູກດຽວແລ້ວບັດນີ້ ເບິ່ງເຈົ້າ ເບິ່ງ. ໂດຍ. ໃຫ້ຊິອຸ້ມສອງຂ້າງແລ້ວເຈົ້າເນາະ ອຸ້ມຕຸ້ມໄຕ້ແລ້ວເພິ່ນ ພໍ່ລູກສອງແລ້ວບາດນີ້ພີ່ນ້ອງເອີຍ. ເພິ່ນແລ້ວວານນີ້ບໍ່? ໂດຍ. ເອົາ ເທພື້ນນີ້ນະ ແລ້ວມື້ຊືນ ມື້ຊືນເນາະ. ໂດຍ. ມື້ດຽວແລ້ວຫວາ? ໂດຍ ມື້ດຽວ. ຈັກຄົນນີ້ເພິ່ນເຮັດ? ສາມ. ສາມຄົນ. ໂດຍ. ອໍ ແຕ່ວ່າທາງນັ້ນນະໂອເຄເນາະ ແຕ່ທາງນີ້ນະບໍ່ຢາກອັນນັ້ນປານໃດເນາະ. ໂດຍ. ທີ່ມັນສູງ ຝົນຕົກມາກໍຄືຮູ້ນະ ມັນກໍໄຫຼຜ່ານເລີຍເນາະ ມັນຊິເປັນນ້ຳອ່າງຢູ່ນີ້ແຫຼະ. ຢາມັນດີກວ່າມັນບໍ່ໄດ້ເທເນາະ. ໂດຍ. ເພາະວ່າທີ່ມັນບໍ່ໄດ້ ປັບບໍ່ໄດ້ເດ້ ມັນສູງທາງນີ້ເນາະ. ບໍ່ໄດ້ໄປໃສບໍ່ມື້ນີ້? ຫາກໍເມືອແຕ່ທາງສວນ. ໂອ້ ໄປທາງສວນລະ. ໂດຍ. ໃກ້ຊິແລ້ວລະບໍ່? ແລ້ວມື້ນີ້ ແລ້ວມື້ນີ້ເລີຍ. ໂດຍ ສາມມື້ແລ້ວ. ສາມມື້ແລ້ວ. ໂດຍ. ອໍ ຖືວ່າສາມມື້ແລ້ວເນາະ. ໂດຍ. ໄປທາງໄຮ່ທາງສວນ. ມື້ເພິ່ນມາອັນເທພື້ນນີ້ກໍໄປບໍ່? ຢູ່ ມື້ເຂົາເທພື້ນ. ຖືວ່າບໍ່ໄດ້ໄປເນາະ. ໂດຍ. ຢູ່ເຮືອນຢູ່ຊານພີ່ນ້ອງເອີຍເນາະ ເພິ່ນມາເທພື້ນເດ້ ແຕ່ວ່າໄປທາງໄຮ່ທາງສວນກັນແລ້ວຮຽບຮ້ອຍເນາະ. ໂດຍ. ເນາະ ເອົາ ປູນຍັງເຫຼືອຢູ່ບໍ່ນະ? ໂດຍ ເຫຼືອສອງສອບ. ເຫຼືອສອງສອບເນາະ. ເຮັດຫຍັງຕໍ່ບາດນີ້ ໝົດຈະໄດ້ເນາະ. ຈົບແລ້ວພີ່ນ້ອງເອີຍ ເທນັ້ນກໍເທແລ້ວເດ້. ຊາຍອັນບໍ່ພໍຕິ ພໍດີ ໂດຍ ພໍດີເນາະ. ພໍດີເລີຍ ບັດແຮ່ບັດເຫຼືອເນາະ. ໂດຍ. ໂອ້ ເຈົ້າຕ້ອງໄດ້ຊວນມາໄວ້ໃສບາດນີ້. ຈຸດມັນ ເອົາໄວ້ໝ່ອງນີ້. ຫຶ? ໄວ້ໝ່ອງນັ້ນບໍ່? ໂດຍ. ຕ້ອງສ່ວນມາໄວ້ເດີໂຕນີ້ເນາະ ຕ້ອງຍູ້ໃສ່ລໍ້ມາໄວ້ນີ້ເນາະ ຊັ້ນບໍ່ໄດ້ເດ້ ມັນຕັນໜ້າທາງເດ້ນັ້ນນະ ມັນຕ້ອງທາງປະຕູນະທາງນັ້ນເນາະ. ໂດຍ. ຕ້ອງໄດ້ອັດເນາະ. ເອົາ ກຳລັງຊິໜຶ້ງເຂົ້າບໍ່? ຮະ? ຊິເຮັດຫຍັງກະ? ແລ້ວໜຶ້ງເຂົ້າ ຢາກນັ້ນລະ. ຈັ່ງໃດ? ໜຶ້ງແຕ່ທ່ຽງໆແລ້ວລະໜຶ້ງ. ໜຶ້ງແຕ່ທ່ຽງແລ້ວ. ໂດຍ. ບາດນີ້ຊິຕົ້ມນ້ຳອາບ ແມ່ນບໍ່? ຕົ້ມນ້ຳເນາະ. ກິນເນາະ. ບ່າວບຸນບໍ່ໄຫວແລ້ວ ຫູດັງຕັນຢູ່ນີ້ເນາະ ເປັນຫວັດ ເບິດສອງຂ້າງເລີຍບາດນີ້ ທີແລກຂ້າງດຽວເນາະ. ຈັກຊິແມ່ນເປັນໂລກອີ່ຫຍັງພີ່ນ້ອງເອີຍ ສາມມື້ສີ່ມື້ແລ້ວຍັງບໍ່ເຊົາຢູ່. ເປັນຖືຄີງໄຂ້ເລີຍເນາະ ກິນຢາຮຳລົງໄປຕະຫຼອດຢູ່. ສຽງກໍຍັງບໍ່ກັບມາຢູ່ພີ່ນ້ອງ ຫູກໍອື້ນະ. ໂດຍ. ເຮົາເປັນຫວັດນີ້ຫູອື້ ຫູວ່າບໍ່ຄ່ອຍໄດ້ຍິນນະເນາະ. ກິນຫຼາຍຢູ່ບໍ່? ໂອ້ ເນາະ ໂອ້ ກິນເກັ່ງຕົວະນີ້. ດື້ເລີຍ. ດື້ບໍ່? ໂອ້ ບໍ່ຫຼາຍຕົວຢູ່ເນາະ. ຄັກກະນີ້ນີ້ ຊົງຜົມ ເບິ່ງ ຊິໃຫ້ເບິ່ງນີ້ ເບິ່ງຊົງຜົມນີ້ ເບິ່ງ ເຮີ້ຍ. ເຮົາແຫຼະຕັດ. ເອົາມີດຕັດບໍ່? ໂດຍ. ມີດຕັດ ຕັດເອົາເນາະ. ແຕ່ອັນອີ່ຫຍັງຂອງເດີ ເອີ້ນແບັດເຕີລ່ຽນບໍ່? ຖູຕອດ ຕອດ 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 ແບບນັ້ນນີ້ ໂດຍ. ເອົາ ອັນນີ້ເປັນທາງຍ່າງເຂົ້າຫ້ອງນ້ຳຊະເນາະ. ໂດຍ. ມັນຈັ່ງບໍ່ມີຂີ້ຕົມປານໃດ. ເວົ້າງ່າຍ ປູນກໍເດືອແນ່ແຫຼະເນາະ. ໂດຍ. ກໍເລີຍເທໝ່ອງຄັກຢູ່ພີ່ນ້ອງເອີຍເນາະ. ເປັນທາງຍ່າງມາເລີຍບ່ອນນີ້ ອັນເຮັດລາຍອ້ອຍນັ້ນກໍກັນມື່ນເນາະ. ໂດຍ. ເວລາຍ່າງມັນຈັ່ງບໍ່ມື່ນ ຖືວ່າບໍ່ມື່ນປານໃດນະເນາະ. ລັອກໄວ້ນອກບໍ່ລົດບາດນີ້ນະ? ໂດຍ. ລັອກໄວ້ເສົາໃດນະ? ລັອກລົດຕໍ່ລົດນີ້ແຫຼະ ລັອກ. ເອົາລົດຕໍ່ລົດເລີຍ. ໂດຍ. ຖ້າມັນຫາມໄປຫາມເບິດສອງລົດ. ໂດຍ. ລັອກໃຊ້ແບບໃດນະ? ລັອກເຄາະຂາມັນ ຕີນມັນ. ຖ້າເຂົາເອົາຫັນເອົາຕີນ ຂອງຕີນເດ້ຊະ? ຈັກແຫຼະ ເຮົາໄດ້ຍິນແຫຼະຄັນເຮົາ. ເອົາລັອກໃສ່ລົດສອງຄັນເລີຍ. ໂດຍ. ໂດຍ ໂດຍ ເພາະວ່າບໍ່ໄດ້ເອົາໄວ້ຫ້ອງນ້ຳບັດນີ້ເນາະ. ໂດຍ. ລັອກໄວ້ນີ້ເນາະ ລັອກລົດກັບລົດຕິດກັນເລີຍ. ເອົາ ຮຽບຮ້ອຍບາດນີ້ເນາະ ນອນເຢັນຈ້ອຍໆແລ້ວບາດນີ້. ໂດຍ. ເນາະ ແກກ້ວຍນີ້ເບິດແລ້ວເນາະ. ໂດຍ ໝົດແລ້ວ. ບໍ່ໄຫວແລ້ວເນາະ ມື້ນັ້ນເມື່ອຍແຮງບໍ່ຈຶ່ງ. ໂດຍ ເມື່ອຍ. ຟື້ນແລ້ວຕິ? ແຕ່ຍັງແຫຼະ. ຮະ? ຫາກັນແລ້ວທາງສວນ. ຍັງເມື່ອຍຢູ່ເດ້ເນາະ. ໂດຍ. ທາງນີ້ເອົາຈັກບໍ່ໄປຕັດ ຫຼືວ່າເອົາ? ໂດຍ ເອົາຈັກ. ຈັກເນາະ. ໂດຍ ໝົດມື້ນີ້ແລ້ວເອົາທາງ. ໃຫຍ່ກວ້າງເຕີບບໍ່ ຊ່ຳບໍ່ ອັນທາງ? ໂດຍ ຊ່ຳເຂົາເຮັດມັນນັ້ນແຫຼະ. ຖືວ່າກວ້າງເຕີບເນາະ. ໂດຍ. ປູກເຂົ້າ ປູກແຕ່ເຂົ້າເຫຼືອ? ໂດຍ ບໍ່ ຮັກສາກ້ວຍ. ເອົາກ້ວຍນຳ? ໂດຍ. ກ້ວຍປູກປີກາຍນີ້. ກ້ວຍປູກແຕ່ປີກາຍນີ້. ໂດຍ. ສະແດງວ່າບໍ່ໄດ້ປູກເຂົ້າໃສ່ເທື່ອ? ບໍ່ ຢາກປູກເຂົ້າລະ ຖາງໃໝ່ອີກ. ໂດຍ ໂດຍ ມີແຕ່ວ່າຫາມາປູກອີກແຖວນີ້ເນາະ. ໂດຍ. ປູກຊ້ຳຊະອີກ ກ້ວຍ. ໄດ້ກິນຢູ່ບໍ່ ໝາກຕົງໝາກແຕງ ໄດ້ກິນຢູ່ບໍ່? ແຕງຍັງ ກິນໝາກນ້ອຍ ໆ. ກິນຕອນຍັງນ້ອຍເລີຍ. ໂດຍ. ຕໍຕະລິກຍັງຕັດບໍ່ເບິດເນາະ ເນາະ. ໂດຍ. ຍັງບໍ່ທັນຂາດຢູ່ຕໍໂຕນີ້ພີ່ນ້ອງເອີຍເນາະ. ເອົາ ດຽວເບິດລະພີ່ນ້ອງເອີຍ ບັດນີ້ເນາະ ສິ້ນສົມບູນແລ້ວ. ສ້າງເພິ່ນມາເທຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຖືວ່າຄັກງາມເນາະ ເຈືອງເນາະ. ໂດຍ. ໂອ້ ໃຫ້ຍ່າງມາເບິ່ງດູ ໄປ ທະລັກໄປເນາະ ລຸກໆ. ມື້ນີ້ໄດ້ໃສ່ ຊົງເທ່ໄດ໋ມື້ນີ້ພີ່ນ້ອງເອີຍເນາະ. ໂດຍ. ໃສ່ຊຸດເທ່ເວີຍມື້ນີ້ເວີຍ. ປ່ຽນໂສມມື້ນີ້ເນາະ. ຫາກໍອາບນ້ຳ. ບໍ່ໄດ້ຢູ່ໃນຄາບຊຸດລາຍໄດ໋ມື້ນີ້ນະເນາະ. ປົກກະຕິລາວຢູ່ໃນຄາບຊຸດລາຍເນາະ. ຄັກກະດີນີ້ເນາະ. ເອົາຕຽງນະ ມານອນຢູ່ຕາລາງນີ້ ເຢັນຈ້ອຍໆແລ້ວນີ້. ໂດຍ. ງາມແລ້ວນີ້ເນາະ ສະບາຍແລ້ວ. ຄັກໆໆ ມີແຕ່ວ່າເຮັດຄອງນ້ຳມັນໄຫຼລົງພຸ້ນເນາະ. ໂດຍ. ໂຕນີ້ນະ ບລັອກເຫຼືອບໍ່? ກ້ອນບລັອກ ຍັງ. ເຫຼືອຫຼາຍບໍ່? ໂດຍ. ເຂົາວ່າກ້ອນບລັອກເຫຼືອ ເຈົ້າຢ້ານນ້ຳເຂົ້າ ເຈົ້າກະກ່ອນເດ້ ກັ້ນນະ ມັນໄຫຼລົງພຸ້ນເລີຍນະ ມັນໄຫຼເຂົ້າຕາລາງນະ. ອັນນີ້ກະໄຫຼຢູ່ ແຕ່ມັນກະລ່ວງເລີຍນະ. ໂດຍ. ອັນນີ້ລັອກແບບໃດນີ້ນະ? ລັອກຄາມັນ ກັບຄາໂຕນັ້ນ ກັບຄາໂຕນີ້. ໂດຍ. ອໍ ຈັກກະໄວ້ຊິບໍ່ ຈັກກະ? ໂດຍ. ບໍ່ໄດ້ເອົາຂຶ້ນບໍ່? ເອົາໄວ້ນັ້ນກະໄດ້. ໄດ້ບໍ່? ໂດຍ. ຢ້ານວ່າໂຈນຂີ້ຂະໂມຍ ເພິ່ນມາແກະເອົານີ້ເນາະ. ມື້ນີ້ເອົາຈັກຕັດຫຍ້າໄປພ້ອມ? ໂດຍ. ແລ້ວກະຈັກຕັດໄມ້ໄປພ້ອມບໍ່? ບໍ່ ມີແຕ່ຈັກໂຕນີ້ ມີແຕ່ຕັດຫຍ້າຊື່. ໂດຍ. ອໍ ໄມ້ນີ້ ອັນວ່າກົກໄມ້ໃຫຍ່ນີ້ບໍ່ໄດ້ຕັດເນາະ ບໍ່ໄດ້ມີເນາະ. ໂດຍ. ເວົ້າງ່າຍມັນເປັນສວນເກົ່າຮັກສາກ້ວຍຊື່. ໂດຍ. ໂດຍ. ລັອກສອງຄັນຕິດກັນພີ່ນ້ອງເນາະ ພໍໄດ້ອັນວ່າບໍ່ໃຫ້ໂຈນຂີ້ຂະໂມງຂີ້ຂະໂມຍເນາະ. ໂດຍ. ເພາະວ່າລັອກກັນເພື່ອແກະພີ່ນ້ອງເນາະ. ເບິ່ງຫັ້ນແຫຼະເນາະ. ເອົາ ຮຽບຮ້ອຍແລ້ວ ຄັກແລ້ວບາດນີ້ ມີແຕ່ວ່າແຮ່ແລ້ວນີ້ເນາະ ໂຍໄວ້ນີ້ເນາະ. ໂດຍ. ໂຍໄວ້ນີ້ແລ້ວ ບໍ່ມີແນວເຮັດກໍມີແຕ່ສະເລີຍນະ ສະໃຫ້ມັນນັ້ນເລີຍເນາະ ໂຍມາແລ້ວກໍສະ. ແຕ່ວ່າເຮົາມັນມີແນວເຮັດເດ້ ເບິດເດ້ ມັນຈຳເປັນໄດ້ໃຊ້ນະ. ໂດຍ. ແນວໃດ ແງນໆໆ ຫຍັງນີ້? ເຮັດລົດ. ໂອ້ ສຽງລົດບໍ່? ໄປອາບນ້ຳເຢັນໄປ. ອາບບໍ່ນ້ຳເຢັນ? ຮະ? ອາບບໍ່ນ້ຳເຢັນ? ເອົາ ໄປເນາະ ໄປພຸ້ນລະບາດນີ້ ຫາຢູ່ໃກ້ກອງຟົງກອງໄຟພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ນ້ອງສາວບໍ່ມາເລີຍບາດນີ້? ໂດຍ. ບໍ່ມາເລີຍຈັກບໍ່? ແລ້ວລະບໍ່? ພໍ່ເຖົ້າເຮົາຄາວຽກ. ພໍ່ເຖົ້າຄາວຽກຄືກັນ. ໂດຍ. ເນາະ ໜາວບໍ່? ສະບາຍດີ ສະບາຍດີເນາະ. ຕົ້ມໃຫ້ລູກນີ້ເນາະ ບໍ່ໄຫວເດ້ນີ້. ຈຸໄຟພີ່ນ້ອງເອີຍ ໃຄແດ່ຢູ່ໃກ້ກອງໄຟ ມາພີ້ບັດໜາວເດ້ເຈິ. ໂດຍ. ມື້ວານຮ້ອນເດ້ ຕອນເວັນນີ້ ໂອ້ ຮ້ອນຫົວຢາກແຕກ. ໂດຍ. ບໍ່ໄດ້ມີລົມແບບນີ້ໃດ ແຕກຕ່າງກັນຢູ່ໃດກັບຢູ່ພີ້. ເອົາ ທາງເບິ່ງໂທຖາມເມຍແລງກ່ອນ ບໍ່ຮູ້ວ່າຊິລົມຄືຢູ່ພີ້ຫຼືບໍ່ ແຕ່ຢູ່ພີ້ລົມພີ່ນ້ອງເອີຍເນາະ. ເຈົ້າ. ເອົາຫຍັງ ຫຍັງນີ້ນະ? ໂອ້ ໜໍ່ໄມ້ ແຕ່ວ່າບໍ່ໄດ້ເນາະ. ອັນນີ້ໄມ້ນີ້ ອັນນີ້ວ່າຈະໄປໃຫ້ອັນເຮັດຫ້ອງນ້ຳສະອອນເພິ່ນນະ. ໂດຍ. ໂອ້ ຕ້ອງຂູດປູນອອກເດ້ນີ້ ເພາະວ່າປູນມັນຕິດໄມ້ເດ້ ຂູດອອກ. ໂອ້ຍ ເຢັນແທ້ ອາບນ້ຳແລ້ວເລີຍບໍ່ບັດນີ້? ມີແລ້ວພີ່ນ້ອງ ອາບ ມື້ຄືນນີ້ແລ່ນເອົາອະ ແລ່ນກາຍນ້ຳ. ເຮົາອາບແລ້ວ ອາບແຕ່ທ່ຽງໆ. ຮະ? ອາບຕອນແລງຢ້ານມັນໜາວ. ໜາວເນາະ. ໂດຍ. ເຢັນເດ້ພີ່ນ້ອງເອີຍ ຍອມຮັບວ່າເຢັນແຮງ ຢູ່ບ້ານຫັ້ນນະພີ່ນ້ອງເອີຍ ຄືວ່າຮ້ອນດອກເດຍ ຈົນວ່າໄດ້ເປີດແອນອນໃນຫ້ອງ. ອັນນີ້ຍັງບໍ່ໄດ້ເປີດພັດລົມຊ້ຳ. ຍັງນອນແບບທຳມະຊາດໄດ້ຢູ່. ຂູດ ອັນດິນນັ້ນນະ ມັນເຫຼືອຕິ ກໍເລີຍໄປເທໄປຫັ້ນ. ໂດຍ. ດິນຂຸດເອົາແຕ່ພຸ້ນ. ເຂົາຄືບໍ່ເທໄວ້ຢູ່ໃນພີ້ຊະ? ເຮັດຫຍັງ? ຢ້ານມັນອັນນັ້ນ. ຮະ? ຢ້ານມັນເປັນໂນນ. ບໍ່ໂນນດອກ ບໍ່ໄດ້ຫຼາຍປານໃດ ສະພໍດີແຫຼະເນາະ ພໍດີອັນນ່າ ບໍ່ໃຫ້ມັນຫຼຸບປານໃດ ແຕ່ວ່າເອົາອອກໄວ້ນອກເນາະ. ໂອ້ຍ ມັນເປັນຫວັດນີ້ ໂອ້ຍ ຄືເມື່ອຍຄືມຶນແທ້ເດ້ບາດນີ້. ມັນຫັນໃຈບໍ່ອອກເລີຍເນາະ ມັນອັດສອງຂ້າງເລີຍບາດນີ້. ແຕ່ເກົ່າມັນອັດຂ້າງດຽວ ມັນອັດສອງຂ້າງ. ກິນຊື່ໆລົງໄປ ມັນຢາກນອນ. ທໍລະມານເລີຍພີ່ນ້ອງເອີຍ ເປັນຫວັດເປັນໄອ ແນວວ່າເດັກນ້ອຍເນາະ. ຂະໜາດຜູ້ໃຫຍ່ເຮົາກໍຍັງຫັນໃຈແທບບໍ່ໄດ້. ມື້ອື່ນຊິໄດ້ໄປຢູ່ບໍ່ ທາງໄຮ່ທາງສວນ? ມື້ອື່ນໄປສວນແຫຼະມື້. ຊິເລີ່ມໄປຊຸມື້ແລ້ວບໍ່? ໂດຍ. ໄປຜູ້ດຽວເຫຼື? ແມ່ນ ໄປທາງສວນອ້າຍອີກ. ຊ່ອຍອ້າຍເຮົາອີກ. ມາເຮັດໄຮ່ຜູ້ດຽວບໍ່ອ້າຍ? ໂດຍ. ມາເຮັດນຳພໍ່ນຳແມ່ບໍ່? ບໍ່ ສວນເກົ່າລະ. ໂອ້ ສວນເກົ່າລາວ ອັນນັ້ນຕອນຢູ່ກັບເມຍພຸ້ນ. ໂດຍ. ໄປຮັກສາກ້ວຍໄວ້ຄືກັນເນາະ. ໂດຍ. ເຊາະປູນເນາະ ເປັນໄມ້ທີ່ວ່າເພິ່ນ ຕອນເພິ່ນເທ. ແລ້ວບໍ່? ໂອ້ ຄວັນກຸ້ມເນາະ. ອ້າວ ຄືເຢັນເຂົ້າ ເຢັນເຂົ້າບາດນີ້ ພີ່ນ້ອງເອີຍ ເນາະ. ໂດຍ. ນອນເຮືອນອຸ່ນຊຸຍໆເນາະ ສຽງເນາະ. ໂດຍ. ໂອ້ຍ ເຢັນດິ ຫວຽດກິນອັນນັ້ນ ມັນແບບນີ້ແຫຼະ. ຮະ? ຫວຽດກິນຫຍັງ? ກິນຈຸດຈີນບໍ່? ແມ່ນ. ຢຸດຫຼາຍເດ້ຫວຽດເນາະ. ແມ່ນ. ຫວຽດຫຼາຍ. ມັນກໍໜາວແບບນີ້ ເຢັນແບບນີ້ແຫຼະ. ຄືລາວເຮົາຄືກັນ ຍາມປີໃໝ່ມັນກໍແດດ. ຢຸດຈີນເດີ ເພິ່ນຢຸດຫຼາຍຢູ່ ຫວຽດເມືອບ້ານຫຼາຍເນາະ. ມັນເປັນຈຸດຈີນ ຈຸດຫວຽດເນາະ ເປັນອັນດຽວກັນນັ້ນແຫຼະ. ຫວຽດກຸດຈີນ. ອັນນັ້ນເພິ່ນກໍບໍ່ໄດ້ອັດເລີຍເນາະ. ໂດຍ. ງົວບໍ່ເຂົ້າບໍ່? ມື້ໃດວ່າງກ່ອນຊິເຮັດ. ມັນຕ້ອງອັດເດ້. ໂດຍ. ມັນຕ້ອງອັດ ອັນວ່າໃຫ້ມັນປຽກໆເນາະ ປູກຫຍັງມັນຈັ່ງມີແນວເຂົ້າກິນເນາະ. ຄືປະຕູຕົວນີ້ແລ້ວນີ້ ເຈົ້າກໍໂຍ່ເຮມາກອງໄວ້ ແລ້ວກໍເກິ່ງຕະຂ່າຍໄປປິດບາດນີ້ເນາະ ເພາະວ່າເຮຍັງຫຼາຍເຕີບເນາະ ແຕ່ວ່າຊາຍນີ້ເບິດ ເຮນີ້ຍັງເຫຼືອເນາະ. ແລ້ວບາດນີ້ເຮືອນຕຽງນີ້ເຮົາໃຫ້ເທຜົງເທພື້ນຮຽບຮ້ອຍແລ້ວເນາະ. ໂອ້ ປູນໂຕໜຶ່ງນີ້ເຫຼືອໃຊ່ເນາະ. ໂດຍ. ອໍ ເຫຼືອເປົ້ານ້ອຍໆ ພີ່ນ້ອງເອີຍ. ອັນນີ້ລົມມາແຖມນີ້ເຮັດໃຫ້ເຈັບຫົວ ຂາວປາກນີ້ ໂອ້ຍເນາະ. ເບິ່ງ ເອົາ ຄວາມລົມຢູ່ພີ້ນະ ຢູ່ບ້ານບໍ່ມີພັດລົມເນາະ ຕ່າງກັນອີ່ຫຼີເດ້ ແຕ່ລະທ້ອງຖິ່ນນີ້ກໍໄດ້. ເອົາຫຍັງອັນນີ້ ອັນຂູດນີ້ນະ? ໂດຍ. ຮະ? ຢ້ານມັນມື່ນ. ບໍ່ ເອົາຫຍັງຫວາ? ກວາດນະ. ເອົາໄມ້ພອຍ. ໄມ້ພອຍອັນແຂງໆ ກັນບໍ່? ໂດຍ. ນີ້ໄມ້ພອຍ. ໂອ້ ໃຜເປັນຄົນເຮັດນີ້? ເຮົາເຮັດເອງ. ເພາະວ່າເຮົາຍ່າງມາມັນບໍ່ມື່ນເນາະ. ໂດຍ. ເວລາໄປກິນໄຂ່ນ້ຳກິນໄຂ່ຫຍັງ. ໂອ້ ລາວກໍສະຫຼາດເຮັດເດ້ພີ່ນ້ອງເນາະ. ຕາມກັນເລີຍເນາະ. ເວລາ ງ່ວງນອນແຮງກະ ມັນແບບບໍ່ມື່ນປານໃດນະເນາະ. ຍ່າງອອກມາຫ້ອງນ້ຳເດ້ ບາງເທື່ອຝົນຕົກເນາະ. ໂດຍ. ມື່ນເດ້ພີ່ນ້ອງ ຍ່າງມາໂລດເຊລົ້ມໂພະ ໂອ້ ເຈົ້າ ເອົາ ເອົາ ຄ່ອຍເຮັດໄປອີ່ຫຍັງກັນເນາະ ຄືວ່າແລ້ວ ໂດຍ ເບິດແລ້ວທາງນີ້ ມີແຕ່ວ່າຢູ່ກັບວຽກກັບງານ ກັບໄຮ່ກັບສວນ ເພາະວ່າສວນກະເລີ່ມດຳເນີນການ ຄືໄປທາງເນາະ ທາງໄຮ່ທາງສວນ. ຍັງປູກຜັກອີກບໍ່ນີ້ນະ? ຜັກຫຼືຫຍ້າ? ຫຍ້າ. ຫຍ້າເນາະ. ໂດຍ. ໂອ້ ຄິດວ່າຜັກ ປູກໃສ່ໝ່ອນນີ້ນະ ບໍ່ເປັນກິນເດ້ເນາະ. ອັນນີ້ມາໃສຊະນີ້ນະ? ໂດຍ. ຊິປະໃນນັ້ນແຫຼະ. ບໍ່ ມາໃສນະ? ມາແຕ່ຂັ້ນບັນໄດນີ້. ອໍ ທຸບອອກບໍ່? ໂດຍ. ອໍ ຄຳວ່າອັນນັ້ນນະ ມັນຊິສູງໂພດບໍ່? ໂດຍ. ຕ້ອງໄດ້ທຸບອອກ ທຸບອອກຕົວນີ້ເນາະ ເພາະວ່າເພິ່ນບໍ່ໄດ້ເທທັບ ມັນຊິສູງກວ່າ ຖ້າວ່າບໍ່ເອົາອອກເນາະ. ຈາກພຸ້ນໄປ ໂອ້ ໄປຊະເນາະ ບ່າວບຸນກໍຊິອອກໄປຕໍ່ກ່ອນພີ່ນ້ອງເອີຍເນາະ. ໂດຍ. ນັ້ນແຫຼະ ຈັ່ງໃດກໍພໍ້ກັນໃໝ່ ມາອັບເດດວິຖີຊີວິດລາວຕໍ່ໄປນີ້ກໍ ເພາະວ່າມັນຈົບໄປເດ້ພີ່ນ້ອງເອີຍເນາະ ອີ່ຫຍັງກໍ ໂດຍ ຖືວ່າແລ້ວແລ້ວເນາະ ເຈືອງເນາະ. ໂດຍ. ໄດ້ເບິດແລ້ວ ເທຜົງເທພື້ນຮຽບຮ້ອຍພີ່ນ້ອງເນາະ. ໂດຍ. ມີແຕ່ວ່າຕໍ່ໄປກະຫາສ້າງຫາສາ ເຮັດໄຮ່ເຮັດສວນເນາະ. ໂດຍ. ດີແລ້ວບາດນີ້ພີ່ນ້ອງເອີຍເນາະ ຄິດວ່າເຮັດໄຮ່ເຮັດສວນເນາະ ແຕ່ວ່າເມຍນີ້ບໍ່ໄດ້ໄປແລ້ວບາດນີ້ເນາະ ເຈືອງເນາະ. ໂດຍ. ທ້ອງເລີ່ມໃຫຍ່ເຂົ້າແລ້ວເນາະ. ໂດຍ. ໃຫຍ່ອອກ ໃຫຍ່ອອກແລ້ວ ໄປໃສກໍຍາກແລ້ວນີ້ເນາະ ອີກປະມານ 4-5 ເດືອນກໍອອກແລ້ວນີ້. ໂດຍ. ບໍ່ໄດ້ເຫິງເດ້ນີ້ເນາະ ປະມານເດືອນ 5 ເດືອນ 6 ອອກ ໂອ້ຍ ເຈົ້າ. ໂດຍ. ລຳບາກອີກແລ້ວເນາະ ລູກມັນໄດ້ຊ່ວງອັນນັ້ນ ຊິປະມານ 6 ນີ້ນະ ເດືອນ 6 ເນາະ. ໂດຍ. ຕາມຄາດເດົາເບິ່ງ ທ້ອງເນາະ ໃຫຍ່ອອກ ໃຫຍ່ອອກກະເດ້ ເພາະວ່ານັບມື້ທ້ອງຍິ່ງໃຫຍ່ບາດນີ້ເນາະ. ໂດຍ. ໄປຊະເນາະ ມີແຕ່ໄປກ່ອນ. ໂດຍ ພົບເຈີກັນໃໝ່ເນາະ. ສະບາຍດີ ສະບາຍດີ ສະບາຍດີເນາະ ຫາອາບນ້ຳອາບທ່າເດີພີ່ນ້ອງເອີຍ. ໂດຍ. ມາພີ້ມັນໜາວເນາະ. ໂດຍ. ຢູ່ບ້ານບັດຮ້ອນ ໂອ້ ຕ່າງກັນດີໆເນາະ. ໄປຊະເນາະ ທາງນັ້ນກໍຕົ້ມນ້ຳໃຫ້ລູກຊາຍອາບຢູ່ ເຫຼືອແຕ່ຕໍນີ້ບໍ່? ຕໍດຽວນີ້ບໍ່? ໂດຍ. ກັບຕໍນີ້ໄດ໋ນີ້. ໂດຍ. ນີ້ຕໍນີ້ນີ້ເນາະ ຂຸດລົງໄປອີກແລ້ວກໍຕັດແງນໆໆໆເນາະ ເນາະ. ໄປຊະພີ່ນ້ອງເອີຍ ລົມເຢັນສະບາຍໆເນາະ. ເອົາ ສຳລັບຄລິບນີ້ກໍລ່ຳລາເລີຍເດີພີ່ນ້ອງເອີຍ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ໄປ.